ເທ່ຢູ່. ເດ້ ຕົວນີ້ກໍລັ່ນໄດ້ແລ້ວ. ຖ້າວ່າເຮົາບໍ່ມາແປງແບບນີ້ ອັນນີ້ຮູ້ສຶກວ່າ ຄືປັນໜ້າຈະຖືກຕິ ຖືກນີ້ ມີຂົນແຕ່ມັນຫຼຸດ ໜ້າຈະຖືກນົກຕົວນີ້. ເອົ້າ ໄປລະ ຖືກນົກຕົວນີ້ແຕ່ຫຼຸດ ມັນຟັນເຂົ້າແບບນີ້ ແຕ່ລັ່ນຊື່ໆ ມັນບໍ່ຟັນເດ້. ຖືກນົກ ໜ້າຈະນົກນ້ອຍຕິ ມັນເລີຍຫຼຸດໄປ. ນີ້ມີຂົນຢູ່ນຳນີ້ ໜ້າຈະນົກນ້ອຍ ແຕ່ມັນຫຼຸດໄປ ຫຼຸດ ຫຼືວ່າໂຕອີ່ຫຍັງກິນນີ້ແຫຼະ. ສະບາຍດີແຄປ້ອມ ຕ້ອນຮັບສູ່ YouTube Channel ສາຍລຳໂຊຍ. ມື້ນີ້ຂ້ອຍພາມາຢາມກັບດັກໄກ່ປ່າອີກແລ້ວ. ແຮ້ວໄກ່ປ່າທີ່ເຮົາໃສ່ເລີຍ 3-4-5 ມື້ແລ້ວ ໄດ້ມາຢາມ ມາຮອດຫຼັງທຳອິດ. ນີ້ ຍາມນີ້ຟ້າລົມ ລົມມັນຟັດເຂົາ ເຖິງບໍ່ຖືກກໍຕ້ອງໄດ້ມາແປງເນາະ. 3-4 ມື້ 2-3 ມື້ກໍຕ້ອງໄດ້ມາແປງ ເພາະຟ້າລົມບາງເທື່ອມັນກໍລັ່ນໄປ ເຮົາຕ້ອງຄ່ອຍມາແປງຄືນ. ເບິ່ງນຳກັນວ່າມື້ນີ້ຊິມີຕົວຫຍັງຖືກໃຫ້ເຮົາບໍ່ ຊິໄຫຼຄືມື້ນັ້ນອີກບໍ່. ໄກແທ້ ໂອ້ ເດ້ ເຮົາຕ້ອງໄດ້ຄ່ອຍແປງແບບນີ້ ໄກ່ຍັງບໍ່ມາແທນ ຍັງບໍ່ມີຫົວໄກ່ມາ. ໂອ້ ອັນນີ້ປວກ ປວກກັດສາຍໝົດແລ້ວຕິ. ຕົວນີ້ປວກຂຶ້ນນະ ມາຕອນໃດກໍຂຶ້ນ. ເດ້ ຄາແຫຼະ ຖືກກໍຊິໄປໄດ້ແບບນີ້ ປວກກິນ. ແປງຕົວນີ້ກ່ອນ ປວກກິນແຮ້ວຂາດແລ້ວ ໝຸນອຸ້ຍປຸ້ຍແລ້ວເດ້ ຕ້ອງໄດ້ປ່ຽນດາງ. ຂ້ອຍເອົາແຮ້ວມາຢູ່ ຕັດຖິ້ມ ເອົາລັງໃໝ່ໃສ່ ມັນຊິເຂົ້າລະດູຝົນ. ຂ້ອຍກຳລັງເຮັດແຮ້ວຢູ່ນະ ເຮັດແຮ້ວແລ້ວຈຶ່ງຊິພາໄປໃສ່ອີກ ໃສ່ໄວ້ຫຼາຍໆບ່ອນ ໂອກາດໄຫຼຈຶ່ງຊິຫຼາຍ. ຕອນນີ້ຂ້ອຍໃສ່ໄວ້ແຕ່ບ່ອນດຽວນີ້. ມັດບໍ່ໄດ້. ບໍ່ຮູ້ວ່າຊິມີໄກ່ມາບໍ່ ຫຼືວ່າບໍ່ມີມາ. ຖ້າມີມານີ້ອາດຊິມີລຸ້ນຢູ່. ໄປເບິ່ງຢາງຍາວໆທີ່ເຮົາໃສ່ ຕົວນີ້ໄວ້ໃສ່ໄວ້ສອງສາມຫຼັງ. ໄປເບິ່ງວ່າຕົວນັ້ນຊິມີບໍ່ ມີຕົວຫຍັງມາບໍ່. ລັ່ນອີກແລ້ວຕົວນີ້ ລັ່ນຕະຫຼອດເທື່ອ. ຕົວນີ້ຜູ້ເປັນຫຍັງມັກລັ່ນແທ້ ລັ່ນຟຸດເຖິງ. ແປງຕົວນັ້ນກ່ອນ. ເອີຍ ສາຍມັນຮູດ ສາຍແຮ້ວມັນຮູດເອງ. ເຮົາໃສ່ຕ່ຳໄປໜ້ອຍໜຶ່ງ ໃສ່ຕ່ຳໄປ ເອະ ຖືກກະມັກຖືກຕີນມັນ. ຖ້າໃສ່ສູງນີ້ຖືກ ຊິຖືກຄໍ. ລຸ້ນໄປນຳກັນວ່າຊິ ຊິໝານບໍ່ມື້ນີ້? ແປງຫ່ຽວໄປນຳ. ວັນນີ້ວັນຖືມື້ກວັນ. ຕົວນີ້ລູກ ຕົວນີ້ລັນນີ້ແຫຼະ ຕົວນີ້ຊິໄດ້ປ່ຽນຄັນບໍ່? ຄັນຕົວນີ້ມັນນ້ອຍໂພດ. ມື້ກ່ອນຖືກຢູ່ວັນນີ້ແຫຼະ. ຄັນຕົວນີ້ນ້ອຍ ຮູ້ສຶກມັນສະວິງນ້ອຍພຸ້ນນະ. ໃກ້ມາໂວຍນີ້ ບໍ່ຮູ້ວ່າຊິໄຫຼບໍ່. ນ້ອຍກໍບໍ່ເປັນຫຍັງດອກ ຖ້າມັນຍາວ ແຕ່ຕົວນີ້ສັ້ນ ມັນຢູ່ໄກໂພດເດ້. ລົງອີກ ຕ່ຳອີກ. ຕ່ຳໆເລີຍ ແບບນີ້ເລີຍ ມັນຈຶ່ງຊິສະວິງໄຫຼ ເພາະມັນສະວິງບໍ່ໄດ້. ກ່ອນມາຖືກຕົວນີ້ແຫຼະ ຖືກຕົວນີ້ແລ້ວກໍລົງມາຖືກຕົວນີ້. ເອົ້າ ຕັນວ່າຕົວນີ້ ໃສ ຕົວຫຍັງຕຳ? ງົວຕຳບໍ່ ຫຼືວ່າຄວາຍ? ເອົ້າ ມັນລີດໄປໃສແລ້ວວະ? ແຂງໂພດຄັນຕົວນີ້ ໄມ້ປັກເຮົາລີດໄປໃສແລ້ວ ມັນແຂງໂພດວະ. ເຫັນໄມ້ເກາະໄມ້ກ່ອນ ໄມ້ລີດໄປໃສແລ້ວບໍ່ຮູ້. ເອົາຄັນຫ່ຽວເກົ່ານີ້ແຫຼະ. ຕົວນີ້ແຫຼະ ຕົວທີ່ຖືກໄກ່ມື້ກ່ອນນັ້ນ. ເອົ້າ ຄືໃສ່ຍາກແທ້ ຈັ່ງໃດ ຫຍັບໜ້ອຍໜຶ່ງເບິ່ງດູ. ເອົ້າ ປັກບໍ່ໄດ້ອີກ ຫຍັບໜ້ອຍໜຶ່ງກໍປັກບໍ່ໄດ້ອີກ. ໃສ່ທາງນີ້ກໍໄດ້ ທາງໃດໃສ່ງ່າຍກໍໃສ່ທາງນັ້ນ. ຮຽບຮ້ອຍ ໄປ ຍ່າງໄປກັນຕໍ່. ໂອ້ ຊິໝານບໍ່ນີ້? ໜ້າຊິບໍ່ໝານລະຕິ ເຫັນຫ້ອຍໄກ່ມາ ເຫັນຫ້ອຍໄກ່ຢູ່ປານໃດ. ແຕ່ກໍຄິດຊິວ່າມາແປງຫ່ຽວເນາະ ຫ່ຽວພັດລົມພັດຫຼາຍລ້າງເພຢູ່. ເອີ ຕົວນີ້ກໍລັນແລ້ວ ຖ້າວ່າເຮົາບໍ່ມາແປງແບບນີ້ ອັນນີ້ຮູ້ສຶກວ່າ ຄືປັນໜ້າຈະຖືກຕິ ຖືກນີ້ ມີຂົນແຕ່ມັນຫຼຸດ ໜ້າຈະຖືກນົກຕົວນີ້. ເອົ້າ ໄປລະ ຖືກນົກຕົວນີ້ແຕ່ຫຼຸດ ມັນຟັນເຂົ້າແບບນີ້ ແຕ່ລັນຊື່ໆ ມັນບໍ່ຟັນເດ້. ຖືກນົກ ໜ້າຈະນົກນ້ອຍຕິ ມັນເລີຍຫຼຸດໄປ. ນີ້ມີຂົນຢູ່ນຳນີ້ ໜ້າຈະນົກນ້ອຍ ແຕ່ມັນຫຼຸດໄປ ຫຼຸດ ຫຼືວ່າໂຕອີ່ຫຍັງກິນນີ້ແຫຼະ. ເພາະລາງເທື່ອຖືກນົກແຖວກັນກໍເຢັນກິນ ເງັນກິນ ຫຼືວ່າໂຕອີ່ຫຍັງກິນ. ຫຼືວ່າຄົນເອົາວະ ເດ້ ຂ້ອຍວ່າຄົນເອົາຊົວ ມີຄົນມາຕັດຕໍ່ຢູ່ນີ້ ເຂົາມາຕັດໄມ້ຢູ່ນີ້ ຄົນເອົາແນ່ນອນ ໂຕນີ້ ແທ້ຖືກນົກ ແຕ່ຄົນເອົາ ຄົນມາເອົາກ່ອນເຮົາ. ເດ້ ມີຂົນນຳເດ້ ຖືກນົກນະ ຜູ້ວ່ານົກອີ່ຫຍັງເດ້ ຂົນເຕັມໝົດແຖວນີ້. ເດ້ ເຫັນບໍ່ ຂົນ ອັນນີ້ກໍຂົນເດ້ ມີຄົນເອົານະ. ໄດ້ເທົ່າໜຶ່ງ ໄດ້ນົກນ້ອຍ ແຕ່ເຂົາເອົາໄປກ່ອນແຫຼະ. ເດ້ ມີຄົນມາຕັດໄມ້ ເຂົາມາຕັດໄມ້ ຕັດໄມ້ຮົ້ວ ໄມ້ອີ່ຫຍັງກໍບໍ່ຮູ້ນຳເຂົາ. ຂົາມາເຫັນເຂົາເອົາໄປ ບໍ່ໄດ້ແລ້ວແບບນີ້ ເຂົາຍາມກ່ອນລະ ຖ້າມີຄົນມາແບບນີ້ ບໍ່ໄດ້ດອກ. ເຂົາມາເຈີໃຊ່ແບບນີ້ແລ້ວ ເຂົາກໍຕ້ອງຍາມກ່ອນເຮົາແຫຼະ. ເຮົາຄືຊິມີໂອກາດຫຼາຍແລ້ວ. ໂຕນີ້ກໍຫ້ອຍເຂົາລົງມາຍາມແລ້ວ. ເຂົາມາຕັດໄມ້ທີ່ຕັດຕອງແລ້ວເຂົາຍາມກ່ອນ. ຖ້າມີຄົນມາເຈີໃຊ່ແບບນີ້ນີ້ ໂອກາດທີ່ເຮົາຈະຊິໄລ່ນິດໜ້ອຍ ຖືກ ກໍບາງເທື່ອເຂົາມາຍາມກ່ອນ ເຂົາກໍເອົາໄປກ່ອນ. ເມັດແຫຼະ ເມັດກຳລັງນີ້ແຫຼະ. ຄລິບນີ້ກໍຄືຊິມີແຕ່ສ່ຳນີ້ແຫຼະ. ໄວ້ເຈີກັນຄລິບໜ້າ. ສະບາຍດີແຄບປ້ອມ.